ໂອ້ຍ ມັນບໍ່ມີແລ້ວ ເພິ່ນຊິຂາຍລະ. ຊັ້ນຂ້ອຍກໍໄດ້ເຂົ້າໄປແລ້ວຄູ່ມື້ນີ້. ນັ້ນແຫຼະ ດຽວນີ້ເພິ່ນວ່າຊິຂາຍແຫຼະ ແຕ່ວ່າອັນເອື້ອຍຂອງຕຸກເພິ່ນເວົ້າວ່າ ຄືວ່າຊິໄຖເຮືອນຢູ່ດົງໝາກເງາະໝາກແງວ ຄັນຕຸກເອົາເມືອຢູ່ນະເມືອໄດ້ ແຕ່ຖ້າພວກນ້ອງຫັ້ນຢາກໄປຢູ່ໃສກໍໄປ. ຄັນເພິ່ນເວົ້າອັນນັ້ນ ນ້ອງບອກໂລດວ່າ ນ້ອງກໍບໍ່ເມືອດອກ ຢູ່ໃນດົງໝາກແງວນະ ນ້ອງກໍຢູ່ນີ້ມັນກໍມີຄວາມສຸກຢູ່ແລ້ວນະ. ກໍແຮ່ງດີແລ້ວ ເພາະວ່າທາງອ້າຍຊິເວົ້ານີ້ ເລື່ອງເຮືອນນະ ເພິ່ນວ່າຊິຂາຍ ແລ້ວມື້ຕໍ່ມາພັດນ້ອງຕຸກພັດໂທຫາພໍ່ລາວແມ່ນບໍ່? ລະພໍ່ເວົ້າວ່າ ນ້ອງຕຸກໂທຫາ ຕຸກວ່າຊິຂຶ້ນຢູ່ອີກ ວ່າຫຼັງຈາກທີ່ອ້າຍເຂົ້າໄປຖາມມື້ຕໍ່ໄປນະ ແມ່ນບໍ່? ບໍ່ ເພາະວ່າພວກນ້ອງກໍບໍ່ໄດ້ຕິດຕໍ່ກັບເພິ່ນແຕ່ດົນແຫຼະ. ພໍ່ຈ້ອຍຫັ້ນໃດ໋. ໂດຍ ເພາະວ່າຄັນນັ້ນກໍມີແຕ່ວ່າແຈ້ງອ້າຍໄວ້ໂລດອ້າຍເອີຍ ເພາະວ່າເພິ່ນຢາກຂາຍຫຍັງກໍ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ໂອ້ຍ ກໍທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ມື້ນີ້ກໍຕອນແລງຄ່ຳແລ້ວພີ່ນ້ອງເອີຍ ຂອງວັນເສົາພີ່ນ້ອງເອີຍ. ເລື່ອງມັນກະເປັນເລື່ອງເປັນລາວອີກແລ້ວພີ່ນ້ອງເອີຍ. ບ່າວບອດກະບໍ່ຈັກແນວຊິເຮັດແລ້ວ ຄັນເປັນແບບນີ້ພີ່ນ້ອງເອີຍ. ໃນເມື່ອຍາດຕິພີ່ນ້ອງບໍ່ເປີດໃຈຄຸຍກັນ ເວົ້າງ່າຍຊະ ຈັກຊິວ່າແນວໃດ ເລື່ອງດິນດອນອັນນີ້ແຫຼະເນາະ. ເພາະວ່າຕອນນີ້ນະ ທາງຜົວນ້ອງຕຸກ ເພິ່ນບໍ່ພໍໃຈເປັນຢ່າງແຮງ ເພິ່ນລະໂທມາຫາບ່າວບອດເນາະ ຝາກບອກນ້ອງແຕ ເພິ່ນວ່າເພິ່ນບໍ່ກ້າຄຸຍກັນສາຍຕົງ ເພິ່ນບໍ່ຄ່ອຍຖືກກັນ ເວົ້າງ່າຍໆຊະ ຕອນນີ້ເນາະ ວ່າບໍ່ໃຫ້ເວົ້າພາດພິງເຖິງກັນແລະກັນອີກນະພີ່ນ້ອງ. ມີຫຍັງກະບໍ່ຕ້ອງເວົ້າເຖິງກັນ ເວົ້າງ່າຍໆຊະພີ່ນ້ອງເອີຍ. ດຽວນີ້ນະ ບ່າວບອດກໍເລີຍຊິຝາກຄລິບນີ້ໄປເຖິງນ້ອງແຕ. ມີແຕ່ວ່າບັດນີ້ລະບໍ່ຕ້ອງເວົ້າເຖິງຝ່າຍໃດຝ່າຍໜຶ່ງ ມີແຕ່ວ່າຖ້າວຽກເລື່ອງດິນດອນດອນຫຍ້າ ຄືເວົ້າເລື່ອງວຽກເນາະ ວ່າຕ່າງຄົນຕ່າງຢູ່ລະເດ້ ບາດນີ້ມັນບໍ່ກ່ຽວຂ້ອງກັນແລ້ວເນາະ. ວຽກຄືວຽກ ເວົ້າງ່າຍໆຊະ ທາງຜົວນ້ອງຕຸກເພິ່ນເວົ້າວ່າ ເພິ່ນກັບພໍ່ແມ່ຄອບຄົວເພິ່ນນະ ຢູ່ເຢັນເປັນສຸກແລ້ວ ບໍ່ໄດ້ໄປຫຍຸ້ງກ່ຽວກັບຫຍັງແລ້ວ. ຖ້າເລື່ອງມັນພໍຈົບກໍໃຫ້ມັນຈົບໄປ ວ່າຊັ້ນເນາະ ຕາມທີ່ຜົວນ້ອງຕຸກເພິ່ນເວົ້າ ອັນນີ້ກໍໄດ້ເນາະ. ແຕ່ວ່າຢາກຂາຍຫຍັງ ຢາກເຮັດເລື່ອງເຮືອນເລື່ອງຊານກໍເຮັດໄປໂລດ ບໍ່ໃຫ້ເວົ້າເຖິງກັນແລະກັນ ເວົ້າງ່າຍໆຊະ. ໄປພີ່ນ້ອງເອີຍ ໄປເບິ່ງໄປຊົມນຳກັນເລີຍ ຕອນທີ່ວ່າຜົວນ້ອງຕຸກເພິ່ນໂທມາຄຸຍກໍໄດ້ພີ່ນ້ອງເອີຍເນາະ. ເຮົາກໍບັນທຶກໄວ້ໃຫ້ນ້ອງແຕເພິ່ນຟັງຫັ້ນລະເນາະ ຖ້າໄປເລົ່າກັບປາກເພິ່ນຊິບໍ່ເຊື່ອຫັ້ນນະ. FC ກໍຟັງນຳກັນພີ່ນ້ອງເອີຍ. ຜົວນ້ອງຕຸກເພິ່ນໂທມາກີ້ນີ້ລະ ແຕ່ວ່ານ້ອງຕຸກເພິ່ນກໍໂທມາຄືກັນ ເມື່ອຕອນແລງນະພີ່ນ້ອງເອີຍ. ເພິ່ນໂທມາວ່າ ຖາມວ່າເງິນທີ່ຊ່ອຍເຫຼືອນ້ອງຕຸກນະ ຍັງມີຢູ່ບໍ່ນະ ນຳບ່າວໂອລິ ເພິ່ນວ່າ ເພິ່ນເປັນໄຂ້ນີ້ນະ. ຊິວ່າແນວໃດລະພີ່ນ້ອງເອີຍ ເປັນເລື່ອງເປັນລາວຢູ່. ເອົ້າ ໄປເບິ່ງໄປຟັງນຳກັນເລີຍພີ່ນ້ອງເອີຍ. ໄປ ໂທລະສັບເຄື່ອງດຽວນີ້ແຫຼະ ເພາະວ່າບ່າວບອດອະຮັບສາຍແລ້ວບັນທຶກໄວ້ເລີຍຫັ້ນນະ ເພາະວ່າເອົາມາເປີດຄລິບນຳຫຼັງ. ນ້ອງຕຸກໂທມາອີກແລ້ວ. ໂລ ໂດຍ ສະບາຍດີເບົາ. ໂດຍ ເບົາ ຮະ ເບົາ ບໍ່ ຮະ ວ່າໃດນໍ? ອ້າຍວ່າງຢູ່ບໍ່? ນ້ອງມີແນວຢາກເວົ້ານຳອ້າຍຊື່. ໂອ້ ວ່າງຢູ່ ຢູ່ເຮືອນຢູ່ຕອນນີ້. ໂດຍ ອັນ ເປັນແນວກໍຄື ອັນປ້າເພິ່ນເວົ້າພາດພິງເຖິງພໍ່ແມ່ພວກນ້ອງໃຊ່ບໍ່ອ້າຍ? ພາດພິງແບບໃດນໍບາດນີ້? ເພິ່ນວ່າຊິໄຖເຮືອນຢູ່ດົງໝາກເງາະໝາກແງວ ຄັນນັ້ນກະນ້ອງບໍ່ໄດ້ວ່າຮ້າຍວ່າຫຍັງນະ ບໍ່ຢາກໃຫ້ເວົ້າກ່ຽວກັບພວກນ້ອງຫັ້ນນະ ເພາະວ່າເຮືອນນະນ້ອງກໍເໝາະເບິດແລ້ວ ພວກນ້ອງບໍ່ໄດ້ເອົາຫຍັງຢູ່ແລ້ວ ຢາກເຮັດຫຍັງກໍເຮັດ ແລ້ວແຕ່ໃຜແຕ່ມັນນະ. ເລື່ອງອັນໃດເກາະ ດຽວນີ້ຄືບໍ່ໄດ້ມີເລື່ອງໃດນະ. ຄືໄດ້ຍິນຂ່າວວ່າ ເທົ່າແຕ່ເລື່ອງກົກໝາກມ່ວງທີ່ນ້ອງແຕເພິ່ນອັນ ຮ້າຍກົ້ນກົກໝາກມ່ວງຊື່ໆ ແລ້ວມັນບໍ່ໄດ້ກ່ຽວກັບຂ້ອຍໄດ໋ໂຕນະ. ບໍ່ ນັ້ນແຫຼະ ນ້ອງກໍຄັນວ່າອ້າຍມາບັດໜ້າກໍ ຖ້າວ່າເລື່ອງມັນພໍຈົບກໍຢາກໃຫ້ມັນຈົບຫັ້ນນະ ອ້າຍບໍ່ຢາກໃຫ້ມີເລື່ອງນີ້ຂຶ້ນມາອີກຫັ້ນນະ. ໂອ້ຍ ມັນບໍ່ມີແລ້ວ ເພິ່ນຊິຂາຍລະ ຊັ້ນຂ້ອຍກໍໄດ້ເຂົ້າໄປແລ້ວຄູ່ມື້ນີ້. ນັ້ນແຫຼະ ດຽວນີ້ເພິ່ນວ່າຊິຂາຍແຫຼະ ແຕ່ວ່າອັນ ເອື້ອຍຂອງຕຸກເພິ່ນເວົ້າວ່າ ຄືວ່າຊິໄຖ່ເຮືອນຢູ່ດົງໝາກງອກໝາກແງວ ຄັນຕຸກຢາກເມືອຢູ່ນະເມືອໄດ້ ແຕ່ຖ້າພວກນ້ອງຢາກໄປຢູ່ໃສກໍໄປ. ຄັນເພິ່ນເວົ້າອັນນັ້ນ ນ້ອງບອກໂລດວ່າ ນ້ອງກໍບໍ່ເມືອດອກ ຢູ່ໃນດົງໝາກແງວນະ ນ້ອງກໍຢູ່ນີ້ມັນກໍມີຄວາມສຸກຢູ່ແລ້ວນະ. ກໍແຮ່ງດີແລ້ວ ເພາະວ່າທາງອ້າຍຊິເວົ້ານີ້ ເລື່ອງເຮືອນນະ ເພິ່ນວ່າຊິຂາຍ ແລ້ວມື້ຕໍ່ມາພັດນ້ອງຕຸກພັດໂທຫາພໍ່ລາວແມ່ນບໍ່ລະ? ແລ້ວພໍ່ເວົ້າວ່ານ້ອງຕຸກໂທຫາ ຕຸກວ່າຊິຂຶ້ນຢູ່ອີກ ວ່າຫຼັງຈາກທີ່ອ້າຍເຂົ້າໄປຖາມມື້ຕໍ່ໄປນະ ແມ່ນບໍ່? ບໍ່ ເພາະວ່າພວກນ້ອງກໍບໍ່ໄດ້ຕິດຕໍ່ກັບເພິ່ນແຕ່ດົນແຫຼະ. ພໍ່ຈ້ອຍຫັ້ນໃດ໋. ໂດຍ ເພາະວ່າຄັນນັ້ນກໍມີແຕ່ວ່າແຈ້ງອ້າຍໄວ້ໂລດອ້າຍເອີຍ ເພາະວ່າເພິ່ນຢາກຂາຍຫຍັງກໍແລ້ວແຕ່ນະ ເພາະວ່າມອບສິດໃຫ້ໂລດນະ. ໂອ້ ອັນນີ້ມັນກະ ເພິ່ນກໍບໍ່ໄດ້ຫຍຸ້ງຢູ່ແລ້ວ ມັນແບບວ່າ ໂດຍ ພະເຈົ້າກັບພໍ່ແມ່ລະເຈົ້ານະ ບໍ່ໃຫ້ກ່ຽວນະ ພໍ່ບ້ານເຂົ້າໄປແລ້ວບໍ່ຊະມື້ນີ້? ກະບໍ່ຮູ້ເດ້ ອັນນີ້ນ້ອງບໍ່ຮູ້. ເລື່ອງທີ່ດິນທີ່ດອນນີ້ ອ້າຍກໍຍັງບໍ່ໄດ້ກ່ຽວຂ້ອງເລີຍໄດ໋. ໂດຍ ໂດຍ. ບໍ່ໄດ້ກ່ຽວຫຍັງກັນ ແຕ່ວ່າເລື່ອງພາດພິງເຖິງພໍ່ເຖິງແມ່ເຈົ້ານີ້ ອ້າຍຊິເວົ້ານີ້ ອ້າຍບໍ່ໄດ້ເຄີຍເວົ້າແບບທີ່ມັນຮຸນແຮງ ເຖິງວ່າປູ່ຍ່າຢາກໄດ້ຈັ່ງຊັ້ນຊີ້ ບໍ່ເຄີຍເວົ້າຈັກເທື່ອໃດ໋. ອ້າຍ ນ້ອງຢ້ານອ້າຍເຂົ້າໃຈຜິດ ບໍ່ແມ່ນວ່າອ້າຍເວົ້າຫັ້ນນະ ແຕ່ວ່າເອື້ອຍຂອງຕຸກເພິ່ນເວົ້າຫັ້ນນະ ກໍຢາກໃຫ້ບອກເພິ່ນແດ່ ບໍ່ຢາກໃຫ້ມາກ່ຽວກັບຄອບຄົວຂອງນ້ອງອີກຫັ້ນນະ. ຈັກເພິ່ນເວົ້າໃນຊ່ອງບ່າວວຽງບໍ່ ຫຼືຊ່ອງຜູ້ໃດແຫຼະ ແຕ່ວ່າບໍ່ຢາກໃຫ້ເວົ້າເຖິງພວກນ້ອງອີກ. ໂອ້ ໂອເຄ ຊິບອກລາວເດີ ນ້ອງແຕກໍໄດ້. ໂດຍ ໂດຍ ມັນບໍ່ແມ່ນແນວອື່ນດອກ ເວົ້າພາດພິງມາແລ້ວ ພວກນ້ອງກໍບໍ່ໄດ້ມີແນວຢາກໄດ້ດອກ ຢູ່ນັ້ນກໍໄດ້. ແລ້ວອັນນັ້ນເດ້ ອັນທາງນ້ອງແຕເດ້ ບໍ່ໄດ້ໂທຄຸຍກັບນ້ອງຕຸກບໍ່ຊະ ຄູ່ມື້ນີ້? ບໍ່ ເພິ່ນບໍ່ຄ່ອຍເຂົ້າກັນປານໃດ ເພິ່ນມີບັນຫາກັນ. ໂອ້ ພໍແລ້ວຊະ ອັນນີ້ບໍ່ ມີແນວຢາກລົມນຳນະ? ໂດຍ ມີແຕ່ວ່າຢາກໃຫ້ເພິ່ນເວົ້າເຖິງຄອບຄົວພວກນ້ອງ ບໍ່ໃຫ້ກ່ຽວກັບພວກນ້ອງອີກນະ. ເອີ ກະເວົ້າງ່າຍໆຊະ ບໍ່ຢາກໃຫ້ເອີ່ຍກ່ຽວຂ້ອງຫຍັງກັນ ຢູ່ໃຜຢູ່ມັນນະເນາະ. ໂດຍ ຢູ່ໃຜຢູ່ມັນ ແບບຄັນເວົ້າໄປແລ້ວນັ້ນ ແບບບໍ່ຮູ້ຈັກກັນເລີຍກໍໄດ້ອ້າຍ. ແລ້ວຊິບອກນ້ອງແຕໃຫ້ຫ້າມເວົ້າເຖິງ. ໂດຍ ໂດຍ. ແບບວ່າເລື່ອງດິນ ຄັນຢາກຂາຍກໍຂາຍໂລດ ບໍ່ກ່ຽວກັນ ບໍ່ຖາມອີກເນາະ. ໂດຍ ໂດຍ ຢາກຂາຍໃຫ້ຜູ້ໃດກໍຂາຍ ຢາກຂາຍເທົ່າໃດກໍຂາຍ ນ້ອງບໍ່ສໍ້ບໍ່ຫຍຸ້ງຢູ່ແລ້ວ ໃນດິນຕອນນັ້ນ ເວົ້າງ່າຍໆຊະ. ໂດຍ ເພາະວ່າມັນ ນ້ອງກໍ ຄືນ້ອງບອກໃນຊ່ອງອ້າຍມັນນັ້ນແຫຼະ ເພາະວ່ານ້ອງລົມກັບເມຍກໍຕັດສິດໄປແລ້ວຫັ້ນນະ ສະຫຼະສິດໃຫ້ຄືນແລ້ວ. ຂໍແຕ່ແນວດຽວແຫຼະ ຂໍແຕ່ບໍ່ໃຫ້ມາພາດພິງຄອບຄົວພວກນ້ອງຫັ້ນແຫຼະ. ຊິບອກໃຫ້. ໂດຍ ໂດຍ. ບອກຕຸກພ້ອມວ່າ ອັນ ເພິ່ນນະຖືກຕັດສິດຈາກດິນແລ້ວ ຕຸກຮູ້ຈັກແລ້ວບໍ່? ໂດຍ ໂດຍ ເພິ່ນຮູ້ແລ້ວ. ເພາະວ່າອັນນີ້ກໍບໍ່ໄດ້ມີໃຜບັງຄັບທາງໃດນະ ມັນ ອັນ ເປັນເລື່ອງຂອງຜູ້ໃຫຍ່ເພິ່ນເນາະ. ໂດຍ ໂດຍ ຖ້າວ່າເລື່ອງດິນເລື່ອງຫຍັງເພິ່ນຊິຕັດສິດກໍແລ້ວແຕ່ເພິ່ນຫັ້ນນະອ້າຍ ເພາະວ່ານ້ອງກໍ ຄືນ້ອງເຄີຍເວົ້າໄປແຫຼະ ຖ້າວ່າໃຫຍ່ ຖ້າວ່າມັນມີບັນຫາເຂົ້າມາເລື້ອຍໆ ນ້ອງກໍບໍ່ເອົາຄືກັນ ນ້ອຍກໍມີແຕ່ວ່ານ້ອງຊິຢູ່ຂອງນະ. ໂອ້ ເວົ້າງ່າຍໆ ຖ້າຊິຢູ່ຊ່ຳມີ ມີຊ່ຳກິນເນາະ. ໂດຍ. ມີຊ່ຳໃດຢູ່ຊ່ຳນັ້ນ. ໂດຍ. ອໍ ເອົ້າ ຂ້ອຍຊິບອກນ້ອງແຕເດີຊະ. ໂດຍ ໂດຍ ໂດຍ. ຈະພໍແລ້ວ ອັນວ່າເພິ່ນອັນນັ້ນເຂົ້າໃຈກັນ ຄືວ່ານ້ອງແຕໂທວ່າຊິໂທຖາມເລື່ອງດິນເລື່ອງອັນນີ້ລະ ນຳນ້ອງຕຸກລະໂທບໍ່ຕິດຈັກເທື່ອ. ບໍ່ ເພາະວ່າໂທມາຍາມໃດກໍແບບ ເພິ່ນເວົ້າບໍ່ຄ່ອຍອັນນັ້ນນະອ້າຍ. ໂອ້ ກໍເລີຍບໍ່ຢາກອັນນັ້ນເນາະ. ໂດຍ ເພາະວ່າເພິ່ນກໍເວົ້າເກາະແກະກັບພວກນ້ອງຢູ່ ນ້ອງບໍ່ຢາກສົນໃຈປານໃດຫັ້ນນະ. ໂອ້ ເອົ້າ ມີແຕ່ວ່າອ້າຍຊິເວົ້າແນວນີ້ ບ່ອນມັນຂາດຊະບາດນະ ມີແຕ່ວ່າ ໂດຍ ເ ຈາກນີ້ໄປລະ ຖ້າບໍ່ຄໍຂາດບາດຕາຍລະ ບໍ່ໃຫ້ເອີ່ຍເຖິງກັນ ບໍ່ໃຫ້ໄປຫາກັນເນາະ. ໂດຍ ໂດຍ. ບໍ່ໃຫ້ເວົ້າຊື່ອີກນະ ຄັນກ່ຽວກັບດິນຕອນນັ້ນເນາະ. ໂດຍ ໂດຍ. ເພາະວ່າຖ້າເຈົ້າກະ ເວົ້າງ່າຍໆຊະ ຕັດຂາດແລ້ວ ບໍ່ຕ້ອງການຫຍັງແລ້ວ. ໂດຍ ຄັນເວົ້າທໍ່ໃດກັບນ້ອງ ນ້ອງກໍຊິທົນຢູ່ ຄັນຮອດພໍ່ຮອດແມ່ນ້ອງແບບ ເພິ່ນບໍ່ໄດ້ຮູ້ຫຍັງນຳອ້າຍ. ເອົາ ຂ້ອຍຊິບອກນ້ອງແຕ່ໃຫ້ບໍ່ເອີ່ຍເຖິງບາດນີ້ ເພາະວ່າຄັນຊິເອີ່ຍເຖິງເລື່ອງຕຸກ ກະເວົ້າແຕ່ຂອງຕຸກເນາະ. ໂດຍ ໂດຍ. ບໍ່ໃຫ້ເອີ່ຍວ່າຄອບຄົວນັ້ນຄອບຄົວນີ້ ຕ້ອງເອີ່ຍວ່າທໍ່ແຕ່ຊື່ຕຸກຜູ້ດຽວ ເວົ້າງ່າຍໆຊະ ເຈົ້າຈັ່ງອັນແບບວ່າສະບາຍໃຈເນາະ. ໂດຍ ໂດຍ. ອໍ ເຈົ້າໄດ້ຍິນທາງຊ່ອງໃດລະ ເພິ່ນເວົ້າແບບໃດນ້ອງແຕ່ນະ? ເພິ່ນເວົ້າຊ່ອງບ່າວວຽງອ້າຍ ເພາະວ່າເພິ່ນກໍເວົ້າຫຼາຍແນວຢູ່ ເພິ່ນວ່າຊິໄຖ່ເຮືອນຢູ່ດົງໝາກແງວ ແລ້ວເພິ່ນວ່າຕຸກນະ ຄັນຢາກເມືອກໍເມືອໄດ້ ແຕ່ນ້ອງບໍ່ໃຫ້ເມືອຢຽບ. ນ້ອງກໍຢາກຝາກບອກລາວຄືກັນ ນ້ອງກໍບໍ່ໄດ້ຢາກເມືອດອກດົງໝາກແງວນະ. ອໍ ເພິ່ນເວົ້າວ່າຕຸກນະເມືອໄດ້ ແຕ່ວ່າຜົວຕຸກລະເມືອບໍ່ໄດ້ ແບບນີ້ບໍ່? ໂດຍ ວ່າຕຸກນະເປັນໝາ ວ່າຟັງຄວາມຄົນຫຼາຍໂພດ ວ່າພວກນ້ອງນີ້ບໍ່ດີ ຮູ້ນິໄສນ້ອງເບິດ. ນ້ອງກໍຮູ້ຄືກັນແຫຼະນິໄສລາວ ຄັນລາວດີແທ້ລາວກໍຄືຊິບໍ່ເວົ້າໝູ່ດອກ ກັບລາວຄືຊິບໍ່ໜີປະເຮືອນຫຼັງບັກໃຫຍ່ດອກ ຄັນລາວດີກໍໄດ້. ອ້າຍ ເປັນເລື່ອງເປັນລາວຍ້ອນເນາະ. ຖ້າບໍ່ເວົ້າຮອດພໍ່ຮອດແມ່ພວກນ້ອງນີ້ ນ້ອງບໍ່ຫຍຸ້ງຢູ່ແລ້ວ. ມີແຕ່ວ່າຈາກນີ້ຕໍ່ໄປລະບໍ່ໃຫ້ເອີ່ຍເຖິງກັນນະບາດນີ້ ຂ້ອຍຊິບອກນ້ອງແຕ່ເດີ. ໂດຍ ມີແຕ່ແບບນັ້ນແຫຼະອ້າຍ. ບອກຜູ້ໃດມາ ບໍ່ໃຫ້ເວົ້າເພິ່ນ. ກໍວ່າມີແຕ່ວ່ານັ້ນແຫຼະອ້າຍເອີຍ ຄັນວ່າຜູ້ໃດຊິເຂົ້າມາຫາຕຸກຫາຫຍັງກໍ ນ້ອງຢາກບອກໄວ້ໃນກັບອ້າຍໂລດວ່າ ບໍ່ຢາກໃຫ້ຍົກເລື່ອງນີ້ມາເວົ້າອີກນະອ້າຍ. ບໍ່ມີໃຜໄປເວົ້າດອກບາດໃນເລື່ອງອັນທີ່ວ່າຂັດແຍ່ງກັນກັບນ້ອງຕຸກນະ ເພາະວ່າມັນ ຢ້ານມັນເກີດເລື່ອງຂຶ້ນອີກຫັ້ນນະ. ໂດຍ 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 ຄັນແບບນັ້ນນ້ອງກໍດີໃຈ. ຄັນຫຼັງນັ້ນກໍໃຜເອົາ ໃຜຢາກເຮັດກໍເຮັດໄດ້. ເຈົ້າຢູ່ກັບອ້າຍພ້ອມບໍ່ ດຽວນີ້ສຽງພໍ່? ຢູ່ກັບນ້ອງ. ເອີ ລະວ່າອັນ ວ່າອ້າຍພາດພິງເຖິງຜູ້ນັ້ນຜູ້ນີ້ ຄືບໍ່ໄດ້ເວົ້ານະ. ບໍ່ແມ່ນອ້າຍ ຢ້ານວ່ານ້ອງຄິດວ່າເພິ່ນເວົ້າໃນຊ່ອງອ້າຍ ແລ້ວນ້ອງກໍບໍ່ທັນເຂົ້າໄປເບິ່ງດອກ. ມີແຕ່ວ່າຟັງຂ້ອຍຊິເວົ້າ ຂ້ອຍໄດ້ເວົ້າອີ່ຫຼີວ່າ ຂ້ອຍນະຢາກຮ້າຍຕຸກ ຂ້ອຍຢາກຮ້າຍບ່ອນໃດ ບ່ອນທີ່ວ່າໄປສະເໜີຊິສັກສ້າງໃຫ້ແລ້ວ ບັດບໍ່ຂຶ້ນ ບັດພໍແຕ່ແຈ້ງມາມື້ໃໝ່ ພັດວ່າໂທມາຫາພໍ່ຈ້ອຍວ່າຊິຂຶ້ນ ຂ້ອຍລະເວົ້າອີ່ຫຼີນະວ່າ ຕຸກນີ້ຈັກຄຶດແນວໃດ ຂ້ອຍລະຢາກຮ້າຍອີ່ຫຼີນັ້ນນະ ຢາກຮ້າຍຕຸກນະ ກັບໄປກັບມາຫັ້ນນະ. ເພາະວ່າຖ້າວ່ານ້ອງຢູ່ນຳກັນນີ້ກໍ ເພິ່ນບໍ່ໄດ້ຕິດຕໍ່ກັນ ອັນພໍພິລຶກນະ ເພິ່ນບໍ່ຄ່ອຍວ່າໄດ້ໂທຫາກັນດອກ. ເອີ ອອກມາແຕ່ໂຮງໝໍແລ້ວ ຂ່າວວ່າອ້າຍພາເພິ່ນມາສົ່ງຢູ່ພຸ້ນກໍງຽບເລີຍຫັ້ນນະ. ໂດຍ ໂດຍ ມີແຕ່ວ່າເທົ່ານັ້ນລະອ້າຍເອີຍ. ໂອເຄ ໂອເຄ ຂ້ອຍຊິບອກນ້ອງແຕ່ໃຫ້ດອກຊັ້ນນະ. ໂດຍ ໂດຍ. ໂອເຄ ໂອເຄ ມີແຕ່ວ່າຈົບ. ບາດນີ້ໄດ້ຟັງກັນແລ້ວບໍ່ພີ່ນ້ອງ? ນີ້ແຫຼະພີ່ນ້ອງເອີຍ ເລື່ອງມັນກະຍັງບໍ່ຈົບບໍ່ສິ້ນຢູ່ ຍ້ອນເລັກໆນ້ອຍໆ ເລື່ອງເລັກໆນ້ອຍໆແທ້ໆ ພີ່ນ້ອງເອີຍ ຍ້ອນກົກໝາກມ່ວງຊ່ຳນີ້ໜຶ່ງດອກສາເຫດ. ເອີຍ ຈັກຊິວ່າແນວໃດ ບ່າວບອດກໍໄດ້ ບໍ່ຈັກແນວຊິເວົ້າຊິວ່ານຳ ມີແຕ່ວ່າຈາກນີ້ຕໍ່ໄປແຫຼະ ສອງກ້ຳສອງຝ່າຍແຫຼະ ບໍ່ໃຫ້ເອີ່ຍເຖິງຊື່ກັນບາດນີ້ ຖ້າບໍ່ມີວຽກ ຖ້າເອີ່ຍເຖິງຊື່ກັນ ຢາກເວົ້າຫຍັງກັນລະ ໃຫ້ໂທກັນຫາສາຍຕົງໂລດ ມັນຈັ່ງບໍ່ຜິດກັນ. ອັນນີ້ມັນເປັນນິນທາກັນລັບຫຼັງ ຜູ້ໜຶ່ງເວົ້າແນວໜຶ່ງ ຜູ້ໜຶ່ງເວົ້າແນວໜຶ່ງ ເວົ້າໃນຄລິບຫັ້ນນະ ມັນລະເປັນຄ້າຍກັນ ພີ່ນ້ອງບໍ່ເຂົ້າໃຈກັນ ຄືນ້ອງຕຸກກັບນ້ອງແຕກະ ຄືຜົວນ້ອງຕຸກເວົ້າລະ ບໍ່ຄ່ອຍເຂົ້າໃຈກັນປານໃດຫັ້ນນະ ໂທລະສົງໄສ ເວົ້າງ່າຍໆຊະ ທາງນ້ອງຕຸກນະບລັອກນ້ອງແຕແຫຼະ ໂທກໍບໍ່ຕິດ. ຂໍອະໄພພີ່ນ້ອງ ສຽງກໍເຈັບຄໍ ເປັນຫວັດເປັນໄອ ບໍ່ຄ່ອຍສຳບາຍ ກໍເລີຍບໍ່ໄດ້ຄຸຍກັນ ມີຫຍັງກໍໄດ້. ທາງຄອບຄົວຜົວນ້ອງຕຸກເພິ່ນກະບໍ່ໄດ້ຕິດໃຈ ບໍ່ໄດ້ຊິເອົາຫຍັງຢູ່ແລ້ວ ເພິ່ນວ່າເນາະ ຕາມທີ່ເພິ່ນເວົ້າໃນດິນຕອນນັ້ນ ຢາກຂາຍກໍຂາຍ ໃຫ້ນາຍບ້ານປະກາດຂາຍໂລດນະ ເພິ່ນວ່າ ແລ້ວແຕ່ ມີແຕ່ວ່າທາງນ້ອງແຕ ຫຼືວ່າໃຜໆກໍແລ້ວແຕ່ນະ ທີ່ຢູ່ໃນໂລກອັນນີ້ ທີ່ຮູ້ຈັກເລື່ອງນີ້ ກໍບໍ່ໃຫ້ເວົ້າພາດພິງເຖິງຄອບຄົວຜົວນ້ອງຕຸກອີກ ເພິ່ນວ່າ ເພິ່ນຢາກຢູ່ເຢັນເປັນສຸກ. ເອົ້າ ພີ່ນ້ອງເອີຍ ກະເຂົ້າໃຈນຳກັນເບິດຄູ່ຄົນບາດນີ້. ບ່າວບອດກໍເປັນກາງ ຂໍໃຫ້ທຸກຄົນພິຈາລະນານຳກັນ ພີ່ນ້ອງເອີຍ ວ່າອັນໃດເປັນອັນໃດກໍໄດ້ເນາະ. ມີແຕ່ວ່າບ່າວບອດກໍບອກນ້ອງແຕໃນຄລິບນີ້ແຫຼະ ພີ່ນ້ອງ ບ່າວບອດກໍຊິໂທບອກສາຍຕົງຢູ່ເນາະ ຂໍໃຫ້ເພິ່ນໄດ້ຟັງເລື່ອງນີ້ ພີ່ນ້ອງເອີຍ ເພາະວ່າມັນຊິຍືດຍາວຫັ້ນນະ ມັນຊິໂຕ້ກັນໄປກັນມາ ແລ້ວມັນຊິຜິດກັນເນາະ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຂໍຈົບສ່ຳນີ້ແຫຼະ ບາຍບາຍ. ລໍເບິ່ງເລື່ອງຂາຍດິນຂາຍດອນກໍໄດ້ ພີ່ນ້ອງເອີຍ ວ່າຊິເປັນແນວໃດກໍໄດ້ ຕິດຕາມເບິ່ງຄລິບ ບ່າວບອດກໍຊິຄອຍຕິດຕາມເບິ່ງຄືກັນ ເພາະວ່າຕາມທີ່ນ້ອງແຕເພິ່ນເວົ້າວ່າ ຂາຍດິນຕອນນັ້ນລະຊິມາຊື້ເອົາຢູ່ດົງແງວຄືເກົ່າຫັ້ນນະເນາະ. ເອົາ ໂອເຄ ພີ່ນ້ອງເອີຍ.